ເອົາລະ ຄະນະກຳມະການ ຍັງບໍ່ທັນປ່ອຍອອກມາເທື່ອ. ເອົາ ປັດຈຸບັນນີ້ເນາະ ຖືວ່າໃກ້ຈະອອກມາແລ້ວເນາະ ໃກ້ຈະອອກມາແລ້ວເນາະ ຖືວ່າກະກຽມທັງສີພາຍທັງສອງທີມ ບັນດາຂາເຊຍທັງສອງທີມ ຂາເຊຍທັງສອງທີມ ລະຫວ່າງເມືອງຫ້ວຍຊາຍ ເມືອງປາກທາຂອງພວກເຮົາ ກະກຽມ ກະກຽມ ຄະນະກຳມະການເບິ່ງແລ້ວ ເບິ່ງແລ້ວ ເບິ່ງຄວາມພ້ອມແລ້ວ ກະກຽມແລ້ວ. ເອົາລະ ເອົາລະ ເປັນມວຍຖືກຄູ່ ເປັນເຮືອຖືກລຳ ເປັນຄູ່ຍຸກໂລກ. ອອກມາແລ້ວ ພໍ່ແມ່ພີ່ນ້ອງ ຄູ່ຊິງຊະນະເລີດ ລອບທຳອິດ ເມືອງຫ້ວຍຊາຍ ພົບເມືອງປາກທາ ອອກມາແລ້ວ ເມືອງຫ້ວຍຊາຍ ພົບເມືອງປາກທາ ມາງສີພາຍ ນ້ຳບອກຄຸ້ມ ໄງ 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 ນ້ຳບອກຄຸ້ມ ໄງ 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 ມາ. ເອົາລະວະ ເອົາລະເວີຍ ພີ່ນ້ອງເອີຍ ເບິ່ງຊົມເຊຍນຳກັນ ວ່າທີມໃດຈະໄດ້ເກັບໜຶ່ງແຕ້ມໄປກ່ອນ ລະຫວ່າງເມືອງຫ້ວຍຊາຍ ແລະ ເມືອງປາກທາສອງ. ເມືອງຫ້ວຍຊາຍນຳ ນຳ ເມືອງຫ້ວຍຊາຍນຳ ນຳ ປາກທາໜີ ໜີ ໜີ ໜີໄດ້ບໍ່ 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 ໜີໄດ້ບໍ່? ເອົາລະເວີຍ ເອົາລະເວີຍ ພີ່ນ້ອງເອີຍ ເຈົ້າຈະໜີໄປໃສ ເມືອງຫ້ວຍຊາຍ? ເມືອງປາກທາບອກວ່າ ຂ້ອຍບໍ່ໃຫ້ເຈົ້າໜີ ຂ້ອຍຈະເອົາຂັນໄປຄອງສາກ່ອນປີນີ້. ເມືອງປາກທານຳ ນຳ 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 ເບິ່ງບໍ່ອອກບອກບໍ່ຖືກ. ປັດຈຸບັນສອງທີມສູສີໜູໜີກັນເຂົ້າມາ ຫົວໃນຫົວ ເລີ່ມເຄາະ ເຄາະ ເຄາະ ຕ່າງຄົນຕ່າງອັດ ຕ່າງຄົນຕ່າງພາຍ ຕ່າງຄົນຕ່າງອັດ ຕ່າງຄົນຕ່າງພາຍ ດຶງຍາວສາວລຶກ. ປັດຈຸບັນເຫັນວ່າເມືອງຫ້ວຍຊາຍຈະໜີມາເລັກນ້ອຍ ເມືອງຫ້ວຍຊາຍຈະໜີ ໜີ ໜີ ເມືອງຫ້ວຍຊາຍໜີ ໜີ ໜີ ເມືອງປາກທານຳ ນຳ ເມືອງປາກທານຳ ເມືອງປາກທາບໍ່ໃຫ້ໜີ ໜີຕະຫຼອດປອດໄພໄດ້ບໍ່? ເມືອງຫ້ວຍຊາຍຈະໜີຕະຫຼອດປອດໄພໄດ້ບໍ່? ເມືອງຫ້ວຍຊາຍໜີ ໜີ ໜີ. ເອົາອີກແລ້ວ ຖືກຄູ່ກັນອີກແລ້ວ ເອົາອອກອີກ ຖືກຄູ່ກັນແລ້ວ ເຄາະກັນມາແລ້ວ ເຄາະກັນມາແລ້ວ ລອບຊິງຊະນະເລີດ ລອບຊິງຊະນະເລີດ ເມືອງຫ້ວຍຊາຍ ພົບກັບເມືອງປາກທາ ເອົາ ລອບຊິງຊະນະເລີດ ເຄາະກັນມາ ເອົາ ຖືວ່າສູສີກັນເຂົ້າມາ ເບິ່ງບໍ່ອອກບອກບໍ່ຖືກ ເອົາ ຖືວ່າເມືອງຫ້ວຍຊາຍນຳມາ ນຳມາ ຖືວ່າປາກທາ ຄ່ອຍເຮັດຄ່ອຍໄປ ຈ້ຳ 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 ຫ້ວຍຊາຍ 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 ປາກທາ ຫ້ວຍຊາຍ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  ເອົາ ເຂົ້າເສັ້ນໄຊ ສີພາຍເມືອງປາກທາ ຖອດໃຈ ຕັດສິນຢ່າງຂາດລອຍ ເມືອງຫ້ວຍຊາຍເອົາຊະນະເມືອງປາກທາໄປຂາດລອຍເລີຍເນາະ ຖືວ່າເກັບໄປໜຶ່ງແຕ້ມ ຫຼືວ່າເກັບໄປໜຶ່ງລອງ ຈະສະຫຼັບສາຍນ້ຳອີກໜຶ່ງລອງ. ຖ້າຫາກວ່າເມືອງຫ້ວຍຊາຍເອົາຊະນະ ກໍຖືວ່າເອົາທີໜຶ່ງໄປຄອງ. ຖືວ່າຂໍຂອບໃຈທັງເຈົ້າຂອງ ທັງນັກສີພາຍທັງສອງທີມເນາະ ຖືວ່າຂໍສຽງຕົບມືແດ່ເນາະ ຂໍສຽງຕົບມືໃຫ້ທັງນັກສີພາຍທັງສອງທີມ. ນິ່ງແລ້ວ ເຮືອທັງສອງລຳນິ່ງແລ້ວ. ອອກມາແລ້ວ ພໍ່ແມ່ພີ່ນ້ອງ ລອບຊິງຊະນະເລີດ ລອບຕັດສິນ ລອບຕັດສິນ ໃຜຊິໄດ້ ໃຜຊິໄດ້ ໃຜຊິເຂົ້າເສັ້ນໄຊກ່ອນ ເມືອງຫ້ວຍຊາຍ ປາກທາ ຫຼືຈະມີລອບສາມ ຫຼືຈະມີແຕ່ສອງລອບ. ເອົາອອກມາແລ້ວ ມ້າງອອກມາ ມ້າງອອກມາ ເຄາະອອກມາ ຈິກຈັກ ປັກ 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 ອອກມາແລ້ວ ສູສີກັນ ອອກມາແລ້ວ ພໍ່ແມ່ພີ່ນ້ອງເອີຍ. ເອົາລະວ່າ ເອົາລະເວີຍ ພີ່ນ້ອງເອີຍ ເບິ່ງບໍ່ອອກບອກບໍ່ຖືກ ລະຫວ່າງເມືອງປາກທາ ເມືອງຫ້ວຍຊາຍ ສູສີໜູໜີກັນເຂົ້າມາ ຕ່າງຄົນຕ່າງພາຍ ຕ່າງຄົນຕ່າງອັດ ຕ່າງຄົນຕ່າງພາຍ ຕ່າງຄົນຕ່າງອັດ ພາກໃດກໍຈະຫວັງເອົາຊະນະ ເອົາທີໜຶ່ງໄປຄອງ. ເມືອງຫ້ວຍຊາຍຢູ່ສາຍນ້ຳໃນ ເມືອງປາກທາຢູ່ສາຍນ້ຳນອກ ປັດຈຸບັນສູສີໜູໜີກັນເຂົ້າມາ ເບິ່ງບໍ່ອອກບອກບໍ່ຖືກ ຫົວເຮືອສະໝັດເກີສະເໝີກັນ ສູສີໜູໜີກັນເຂົ້າມາແລ້ວ ພີ່ນ້ອງເອີຍ. ເອົາ ຄູ່ສົມສັກສີ ຄູ່ສົມສັກສີ ຄູ່ຊິງຊະນະເລີດ ລະຫວ່າງເມືອງປາກທາ ເມືອງຫ້ວຍຊາຍ ເອົາ ມ້າງສີພາຍໃສ່ກັນ ເຄາະ ເຄາະ ບຶກ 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 ຕຳບຶກ ເອົາ ມາແລ້ວ ພໍ່ແມ່ພີ່ນ້ອງ ມາແລ້ວ ອີກ 200 ແມັດສຸດທ້າຍ ອີກ 200 ແມັດສຸດທ້າຍ ມາ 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 ບໍ່ຍອມກັນ ເບິ່ງຫົວເຮືອສະເໝີກັນ ຫົວເຮືອສະເໝີກັນ ບໍ່ຍອມກັນ ສູສີກັນເຂົ້າມາ ສູສີກັນເຂົ້າມາ ເອົາ ເອົາແລ້ວ ພໍ່ແມ່ພີ່ນ້ອງເອີຍ. ເອົາລະວ່າ ເອົາລະເວີຍ ເມືອງຫ້ວຍຊາຍຈະ ຍອມໃຫ້ເມືອງປາກທ່າຊະນະຫຼືບໍ່? ປັດຈຸບັນເມືອງຫ້ວຍຊາຍໄດ້ເກັບໄປໜຶ່ງຮອງແລ້ວ ຄັນວ່າຊະນະໄດ້ທີໜຶ່ງໄປຄອງ. ຫາກວ່າເມືອງປາກທ່າຊະນະມີຮອງທີສາມ ສູສີໜູໜີ ເອົາກັນກັນວ່າເບິ່ງບໍ່ອອກບອກບໍ່ຖືກ ລະຫວ່າງເມືອງປາກທ່າ ແລະ ເມືອງຫ້ວຍຊາຍ. ໜີ ເມືອງຫ້ວຍຊາຍໜີ ໜີ ເມືອງຫ້ວຍຊາຍໜີ ເມືອງປາກທ່າ ເມືອງຫ້ວຍຊາຍ ເມືອງຫ້ວຍຊາຍ ປາກທ່າ ປາກທ່າ ເມືອງຫ້ວຍຊາຍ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  ປາກທ່າ ອ້າວ ເຂົ້າເສັ້ນໄຊ. ເອົາລະ ເອົາລະ ພີ່ນ້ອງເອີຍ ກໍຖືວ່າເປັນມວຍທີ່ຄູ່ສົມສັກສີເນາະ ກໍຖືວ່າສົມສັກສີ ຄູ່ສົມສັກສີ. ຖືວ່າເມືອງຫ້ວຍຊາຍເອົາຊະນະທາງເມືອງປາກທ່າ ເຮົາກໍຮູ້ຜົນແລ້ວໃນການແຂ່ງຂັນເຮືອຊ່ວງ ປະຈຳ ແຂ່ງຂັນກິລາເຮືອຊ່ວງຢູ່ທີ່ດອນຊາວເນາະ ລາວຖືວ່າ 30 ຫາ 35 ສີພາຍ ຖືວ່າຜົນປາກົດວ່າ ຖືວ່າທີມຊະນະເລີດໄດ້ແກ່ທາງເມືອງຫ້ວຍຊາຍເນາະ ແລະ ຮອງຊະນະເລີດໄດ້ແກ່ເມືອງປາກທ່າ 2 ແລະກະລາງວັນທີສາມນີ້ແມ່ນຕົ້ນເຜິ້ງ 1. ອັນນັ້ນກໍຖືວ່າຜົນການແຂ່ງຂັນໃນມື້ນີ້ເນາະ.